ຍຮ້ອຍຫຼັງຄາເຮືອນທີ່ວ່າຢູ່ໃກ້ໆກັນ ຢູ່ເຄີໆກັນພີ່ນ້ອງ. ຜູ້ຄົນນີ້ຫຼາຍຂະໜາດເລີຍ. ນ້ຳມັນນີ້ຈະເປັນນ້ຳມັນອິ້ວ ຢູ່ໃນເຂດນີ້ຈະບໍ່ມີອັນ ແຂງແຮງເນາະ. ແຂງແຮງຫຼາຍ ນອນນຳເມຍກໍຍັງນອນໄດ້ເລີຍ. ຕອນນີ້ບ່າວໂນດມາຮອດບ້ານອ່າວກາງແລ້ວພີ່ນ້ອງເອີຍເນາະ. ບ້ານອ່າວກາງເປັນຈຸດໜຶ່ງທີ່ວ່ານັກທ່ອງທ່ຽວ ບ້ານອ່າວກາງນີ້ເປັນຈຸດໜຶ່ງທີ່ວ່ານັກທ່ອງທ່ຽວຈະມາຫຼາຍ. ໝູ່ບ້ານນີ້ມີສະເໜ່ ກໍຄືມີຄົວອູ່ພີ່ນ້ອງ. ໝູ່ບ້ານນີ້ມີຄົວອູ່. ເຮືອນຊານເພິ່ນຢູ່ໃນເຂດນີ້ນີ້ແມ່ນຕັ້ງຕາມຕີນພູໄປເລີຍເນາະ ຕາມຫຸບເຂົາໄປ. ໂອ້ ຄົນຄືມາຫຼິ້ນຫຼາຍແທ້ເນາະ. ບ່າວໂນດລະຄິດວ່າບໍ່ມີຄົນມາຫຼິ້ນ ນ້ອງເຂົາມາອາບນ້ຳມາຫຼິ້ນນ້ຳຢູ່ນີ້ແຫຼະເນາະ ຢູ່ໃນບ້ານອ່າວກາງ. ນີ້ແຫຼະເຮືອນຊານເພິ່ນກະຕັ້ງລຽບໄປນີ້ແຫຼະ. ສະບາຍດີ. ໂດຍ. ເປັນຄືຄັນໄດລົງພີ່ນ້ອງ ເວລາເພິ່ນຕັ້ງເຮືອນນີ້ເນາະ ແຕ່ວ່າເພິ່ນຕ້ອງໄດ້ຂຸດເດ້ ຂຸດພູລົງກ່ອນພີ່ນ້ອງ ແລ້ວຈຶ່ງອັນນັ້ນ ຈຶ່ງເຮັດເຮືອນໄດ້. ໂອ້ ອັນນີ້ຄືງົວເພິ່ນ ງົວນີ້ ທາງນີ້ຈະມີຫຼາຍພີ່ນ້ອງ ເປັນງົວພັນ ສາຍພັນຫຍັງບ່າວໂນດກໍບໍ່ຮູ້ຄືກັນນີ້ ເຫັນບໍ່ເນາະ. ໂອ້ ບໍ່ໄດ້ຖ່າຍເຂົ້າໄປໃກ້ ມັນຄິດວ່າເຮົາຊິມາເກືອມັນ ແລ້ວນີ້ມັນລຸກຂຶ້ນເລີຍ. ເປັນງົວພັນພີ່ນ້ອງ ຈະຄືອັນງົວຈຳມາລີເນາະ ຢູ່ທາງອັນຕິເບດ. ງົວແບບຊີ້ນີ້ ທາງຊົນເຜົ່າທາງອັນ ທາງເໜືອຈະມີຫຼາຍ ເຂົາໄວ້ເຮັດອັນກິລາຄືງົວຊົນງົວພີ່ນ້ອງ. ນີ້ຄືຮ້ານຄ້າຂາຍຂອງເພິ່ນເນາະ ເປັນຮ້ານນ້ອຍໆ ຮ້ານທີ່ບໍ່ໃຫຍ່ເນາະ ເປັນຮ້ານແປງລົດພ້ອມທາງນີ້. ດຽວຈອດນີ້ກ່ອນແປັບໜຶ່ງ. ໂອ້ ທາງນັ້ນເຂົາເຈົ້າແບກຫຍ້າພີ່ນ້ອງ ເພື່ອຈະໄປເກືອງົວເນາະ ຢູ່ທາງ ອ້າວ ດຽວມາເບິ່ງບັນຍາກາດຢູ່ນີ້ກ່ອນ. ສອງຄົນນີ້ຂາຍຫຍັງ? ເຈົ້າຂາຍຫຍັງ? ສະບາຍດີ. ເອົາ ດຽວບ່າວໂນດຈະພາພີ່ນ້ອງມາເບິ່ງບັນຍາກາດຢູ່ທີ່ບ້ານອ່າວກາງ. ບ້ານອ່າວກາງບໍ່ນີ້? ພາກັນເຮັດຫຍັງຢູ່? ພາກັນເຮັດຫຍັງ? ຫຼິ້ນໂທລະສັບ. ທາງນີ້ໄດ້ສັນຍານອິນເຕີເນັດເນາະ. ນ້ອງໆເພິ່ນ ອໍ ບັນຍາກາດດີຂະໜາດພີ່ນ້ອງ. ນີ້ ເປັນໝູ່ບ້ານຢູ່ໃນພູເຂົາເລີຍ. ມາເບິ່ງນີ້ບໍ່ ແບບວ່າຈິດໃຈຂະໜາດ. ອ້າຍຖາມແດ່ ນ້ຳຫຍັງອັນນີ້? ນ້ຳຈັງບໍ່? ໂອ້ ນ້ຳຈັງທີ່ໄຫຼມາແຕ່ເມືອງອະນຸວົງຫັ້ນບໍ່? ໂອ້ ເປັນນ້ຳຈັງພີ່ນ້ອງ ເປັນສາຍນ້ຳຈັງເລີຍນີ້. ເຮືອນຊານເພິ່ນນີ້ຈະປຸກລຽບຕາມສາຍນ້ຳຈັງໄປ ແລ້ວກະປຸກຂຶ້ນໄປຕາມພູຕາມຜາແບບຊີ້. ຖ້າວ່າຈະເຮັດເຮືອນກ່ອນ ເພິ່ນຈະຂຸດໃຫ້ມັນພຽງຊະກ່ອນພີ່ນ້ອງ ຈຶ່ງເຮັດເຮືອນໄດ້ເນາະ. ອໍ ນີ້ຄືບ້ານອ່າວກາງພີ່ນ້ອງ ເປັນໝູ່ບ້ານທີ່ວ່າມີມົນສະເໜ່ ເພາະວ່າມັນຈະມີຄົວອູ່ຢູ່ທາງພຸ້ນ ເຮົາແນມໄປຈະເຫັນຄົວອູ່ຢູ່ພຸ້ນ ເຫັນບໍ່? ຈັກໜ້ອຍເຮົາຊິພາພໍ່ແມ່ພີ່ນ້ອງຍ່າງໄປເບິ່ງເນາະ ບັນຍາກາດຢູ່ພຸ້ນແຫຼະ ຈະເຮັດຄົວອູ່ຢູ່ພຸ້ນ ຄົນຈະຫຼິ້ນນ້ຳຢູ່ພຸ້ນຫຼາຍ. ໝູ່ບ້ານນີ້ເລີ່ມດັງແລ້ວພີ່ນ້ອງເນາະ ເລີ່ມມີຄົນຮູ້ຫຼາຍແລ້ວ. ເມື່ອກ່ອນຍັງບໍ່ມີໃຜຮູ້ ບ່າວໂນດກໍບໍ່ຮູ້ຄືກັນ ເຫັນຫຼາຍໆເພຈ ເຫັນຫຼາຍໆຄົນທີ່ວ່າມາຫຼິ້ນແລ້ວເຂົາຖ່າຍລົງເນາະ ຖ່າຍລົງກໍເລີຍວ່າ ຕ້ອງໄດ້ມາສຳຜັດພີ່ນ້ອງ. ແຕ່ວ່າຊ່ວງນີ້ເຂົ້າມັນສຸກແລ້ວເນາະ ຖ້າວ່າຊ່ວງຕອນເຂົ້າສຸກໃໝ່ໆນະພີ່ນ້ອງເນາະ ຫຼືວ່າຕອນເຂົ້າກຳລັງອອກຮວງຫັ້ນເນາະ ບັນຍາກາດຈະດີກວ່ານີ້. ເປັນໝູ່ບ້ານທີ່ວ່າໃຫຍ່ ເຖິງວ່າຈະຢູ່ເລາະລຽບກັນໄປແບບຊີ້ ແຕ່ວ່າໝູ່ບ້ານເຂົາເຈົ້ານີ້ຈະເປັນໝູ່ບ້ານຫຼາຍໆຮ້ອຍຫຼັງຄາເຮືອນທີ່ວ່າຢູ່ໃກ້ໆກັນ ຢູ່ເຄີໆກັນພີ່ນ້ອງ. ຜູ້ຄົນນີ້ຫຼາຍຂະໜາດເລີຍ ຫ້າງຮ້ານແບບແຕ່ກ່ອນເລີຍ ຄືຢູ່ບ້ານບ່າວໂນດຕະກີ້ກໍມີຄືກັນ. ນ້ຳມັນນີ້ຈະເປັນນ້ຳມັນອິ້ວ ຢູ່ໃນເຂດນີ້ຈະບໍ່ມີອັນປ້ຳນ້ຳມັນພີ່ນ້ອງ ເພິ່ນຕ້ອງອິ້ວເອົາ. ຂະໜົມຢູ່ທາງນີ້ກໍຈະເປັນຂະໜົມໄທ ສິນຄ້າໄທຄືກັນ. ສະບາຍດີ ສະບາຍດີ ສະບາຍດີ. ວ່າຊິຊື້ນ້ຳກິນ ຂໍຊື້ນ້ຳແດ່. ດຽວຈັກໜ້ອຍກໍໄດ້ ດຽວຖາມກ່ອນ. ເຮັດຫຍັງອັນນີ້ນະ? ຫຍິບຊື່ໆບໍ່? ໄປໃສ່ເຂົ້າ. ໄປໃສ່ເຂົ້າ ຕາບຖົງ ຕາບຖົງສອບພີ່ນ້ອງ. ກຳລັງຕາບສອບ ສອບນີ້ເພິ່ນຈະເອົາໄປໃສ່ເຂົ້າ. ນີ້ມັນຂາດເນາະ ມັນຂາດນີ້ກໍຫຍິບເນາະ ຕາບໄວ້ ເອົາໄປໃສ່ເຂົ້າ ຣີໄຊເຄິນໃໝ່ ເຮັດໃໝ່. ລູກສາວບໍ່ນະ? ສະບາຍດີ. ບໍ່ໄດ້ໄປໂຮງຮຽນເນາະ? ວັນນີ້ວັນທິດ ວັນເສົາ ວັນເສົາບໍ່ໄດ້ໄປໂຮງຮຽນ ພັກ. ຮຽນຢູ່ ປໍໃດລະເຈົ້າ? ອາຍ ປໍ 5. ຊື່ນ້ອງຫຍັງ? ອາຍກ້ອງ. ຂໍຖ່າຍທຳໜ່ອຍເດີ ອ້າຍຈະໄປລົງຢູທູບ ເອົາໄປລົງຢູທູບ. ໝູ່ບ້ານເຈົ້ານີ້ຄັກ ກຳລັງດັງເນາະ ຄົນກຳລັງຮູ້ເນາະ. ນັກທ່ອງທ່ຽວຢູ່ທາງອັນເມືອງອະນຸວົງກໍມາພີ້. ງາມ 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 ຄັກ ຄັກ. ງາມ. ຢູ່ທາງໃຕ້ນີ້ບໍ່ມີ ຂ້ອຍມາແຕ່ສະຫວັນນະເຂດພຸ້ນ. ງາມ ງາມ ບັນຍາກາດແບບຊີ້ແຫຼະຄັກ. ນີ້ຈະເປັນເຫຼົ້າ ເປັນເຄື່ອງດື່ມ ເປັນນົມ ເປັນໝີ່ໄວໆ. ອັນນີ້ຈະເປັນສິນຄ້າໄທພີ່ນ້ອງເນາະ ທີ່ນຳມາຂາຍໃນໝູ່ບ້ານ. ບໍ່ມີສິນຄ້າແນວອື່ນເລີຍ ຈະເປັນສິນຄ້າໄທລ້ວນໆ. ມີ. ອັນນີ້ຈະແມ່ນເຫຼົ້າຂາວ ອັນນີ້ຈະແມ່ນເຫຼົ້າຂາວ. ອັນນີ້ເປັນສິນຄ້າລາວ ກິນແລ້ວເມົາຢ່າງດຽວຕອນນີ້. ສະບາຍດີ ຕາແພງເນາະ. ໜ້າໄປລອຍຢູ່ພີ່ນ້ອງ. ເດັກນ້ອຍເຂດນີ້ຢາກຄືກັບຄົນຈີນນະ ໜ້າເຂົາເຈົ້ານະ ຕາສັ້ນດຽວໄດ໋ທາງນີ້ໄດ໋ ເຮັດໜ້າໄປລອຍຢູ່. ນີ້ຄືໂຮງຮຽນເຂົາເຈົ້າ ມີໂຮງຮຽນປະຖົມ ມີໂຮງຮຽນມັດທະຍົມຢູ່ນີ້. ເຂົາບໍ່ຕ້ອງໄປຮຽນຢູ່ໄກພີ່ນ້ອງ ມາຮຽນຢູ່ບ້ານນີ້ແລ້ວກໍແລ້ວ. ເພາະວ່າທາງນີ້ເຂົາເຈົ້າເນັ້ນພັດທະນາການສຶກສາ ການທ່ອງທ່ຽວໄດ໋ ຢູ່ທາງໄຊສົມບູນນີ້ພີ່ນ້ອງເອີຍເນາະ. ໂອ້ຍ ເສັ້ນທາງລົງກະຍາກໆແດ່ຢູ່ບ້ານອ່າວກາງ. ບ່າວໂນດຄິດວ່າຊ່ວງລະດູຝົນນ້ຳຄືຊິຂຶ້ນມາຮອດ. ໂອ້ ອັນນີ້ຄອກໄກ່ກັບເຮືອນນະຢູ່ຫວ່າງດຽວກັນເລີຍ. ລ້ຽງຄວາຍໄປນຳ ຄວາຍກໍປະຈັ່ງຊີ້ແຫຼະເນາະ ລ້ຽງຕາມບ້ານແບບນີ້ແຫຼະພີ່ນ້ອງ. ເອົາ ລົງມາຮອດລຸ່ມແລ້ວ ຊ່ວງນີ້ກໍເຂົາຄືຊິຂຶ້ນມາແຕ່ກ່ຽວເຂົ້າແລ້ວແຫຼະ. ເປັນໝູ່ບ້ານທີ່ວ່າໃຫຍ່ ແຕ່ວ່າເຂົາບໍ່ໄດ້ຢູ່ຫວ່າງດຽວກັນ ມັນຢູ່ພາກແມ່ນ້ຳໄປພີ່ນ້ອງເນາະ ຢູ່ພາກແມ່ນ້ຳຈັງໄປ. ສາຍແມ່ນ້ຳຈັງນີ້ເປັນສາຍແມ່ນ້ຳທີ່ວ່າຂັ້ນໝູ່ບ້ານເຂົາເຈົ້າ ແຕ່ວ່າໝູ່ບ້ານຈະຂຶ້ນກັບໝູ່ບ້ານອ່າວກາງໝົດເລີຍ. ສະບາຍດີ. ໝາກອີ່ຫຍັງຫັ້ນນະ? ໝາກສົ້ມໂອ. ໝາກຫຍັງ? ໃຫ້ເບິ່ງແດ່ ໃຫ້ເບິ່ງແດ່ ໝາກສົ້ມໂອນີ້. ນີ້ຈະເປັນໝາກສົ້ມໂອ ນ້ອງໆເພິ່ນຖືມາ. ເອົາ ໃຫ້ຄືນ ຊິໄປໃສ? ງາມເນາະ ຄົນທາງນີ້ເນາະ ຕາແພງເນາະ. ເອົາ ຕອນນີ້ບ່າວໂນດມາຮອດບ້ານອ່າວກາງແລ້ວພີ່ນ້ອງເນາະ. ໝູ່ບ້ານອ່າວກາງນີ້ເປັນໝູ່ບ້ານທີ່ວ່າຄັກອີ່ຫຼີເນາະ. ມີສາຍນ້ຳຈັງນີ້ໄຫຼຜ່ານເດ້ ໝູ່ບ້ານເຂົາເຈົ້າ. ເດີ່ນໂຕນີ້ນີ້ຈະເປັນເດີ່ນທີ່ວ່າເຂົາເຈົ້າເອົາໄວ້ຊົນງົວພີ່ນ້ອງເນາະ ເອົາໄວ້ຊົນງົວນັ້ນເອງ. ເປັນເດີ່ນອັນຂອງໄທບ້ານເຂົາເຈົ້າເນາະ ຈຸດສູນລວມທີ່ວ່າຊາວບ້ານເຂົາເຈົ້າມາເຮັດກິດຈະກຳໃນມື້ງານກິນຈຽງພີ່ນ້ອງ ກໍຢູ່ຫວ່າງນີ້ເນາະ. ບໍ່ວ່າຈະເປັນເມືອງອະນຸວົງພີ່ນ້ອງ ບ້ານອ່າວກາງ ອ່າວເໜືອ ອ່າວໃຕ້ເນາະ ຫຼືວ່າເມືອງຮົມພີ່ນ້ອງ ເຂົາຈະມາຫຼິ້ນຢູ່ນີ້ໄດ໋ເນາະ ເປັນງານໃຫຍ່ພີ່ນ້ອງເອີຍເນາະ. ອັນນີ້ຄືເດີ່ນຊົນງົວເຂົາ. ວ້າໂທ້ ເດີ່ນຊົນງົວນີ້ ງົວຄືງົວໂຕເມື່ອກີ້ທີ່ວ່າບ່າວໂນດຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ງົວໂຕນັ້ນແຫຼະພີ່ນ້ອງເອີຍເນາະ. ເຂົາເອົາມາຊົນກັນ ມັນເປັນງານຄືຄ້າຍໆກັບອັນການຕີໄກ່ພີ່ນ້ອງເນາະ. ມັນຈະມີການພະນັນກັນ ເອົາເງິນກັນ ແຕ່ວ່າບໍ່ຮູ້ວ່າເຂົາພະນັນເທົ່າໃດພີ່ນ້ອງ. ແຕ່ວ່າງານປະເພນີແບບຊີ້ນີ້ ເຂົາສືບທອດກັນມາແຕ່ລຸ້ນພໍ່ລຸ້ນແມ່ພີ່ນ້ອງ ປະບໍ່ໄດ້ເນາະ. ເວລາເຮົາໄປທາງເຂດເໜືອນີ້ ບໍ່ວ່າຈະໄປເມືອງໝອກ ແຂວງຊຽງຂວາງ ຫຼືວ່າອຸດົມໄຊຕ່າງໆ ພີ່ນ້ອງ ຈະມີເນາະ ຈະມີເດີ່ນອັນນີ້ ກໍຄືເດີ່ນຊົນງົວນັ້ນເອງ. ໃນຊ່ວງທີ່ວ່າມີບຸນຕາມບໍລິເວນຫວ່າງນີ້ເນາະ ຫວ່າງທີ່ບ່າວໂນດຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້ ຈະມີຮ້ານຄ້າຮ້ານຂາຍເຕັມໄປໝົດເລີຍພີ່ນ້ອງເອີຍເນາະ. ຮ້ານຄ້າຮ້ານຂາຍຢູ່ຫວ່າງນີ້ເຕັມໄປໝົດ ແລະ ຜູ້ຄົນຫຼາຍໆບ້ານ ແລະ ຫຼາຍໆເມືອງເຂົາຈະມາລວມໂຕກັນຢູ່ນີ້ເນາະ ລວມໂຕກັນຢູ່ນີ້ ເຕັມໄປໝົດແຫຼະ. ຫວ່າງນີ້ບໍ່ມີຫວ່າງຈອດລົດເລີຍພີ່ນ້ອງເນາະ. ງານບຸນແບບຊີ້ກໍຢາກຄືກັບບ້ານເຮົາ ກໍຄືງານບຸນບັ້ງໄຟເນາະ ເຂົາວ່າປຽບທຽບຫັ້ນນະພີ່ນ້ອງ ກໍຄືງານບຸນບັ້ງໄຟ. ງານບຸນບັ້ງໄຟກໍເປັນງານໜຶ່ງທີ່ວ່າຄົນລາວລຸ່ມເຂົາເຈົ້າຈັດຂຶ້ນ ແລະ ງານບຸນກິນຈຽງນີ້ກໍຄືກັນພີ່ນ້ອງ ກໍເປັນທາງພາກເໜືອຂອງເຮົາ ຊາວບ້ານທາງພາກເໜືອ ຫຼືວ່າຄົນທາງພາກເໜືອ ເຂົາຈະຈັດຂຶ້ນທຸກໆປີປະມານເດືອນ 12 ພີ່ນ້ອງ. ຊ່ວງນັ້ນອາກາດຈະໜາວ ຖ້າວ່າໃຜມາ ຊິມາຫຼິ້ນງານບຸນຕ່າງໆ ຢູ່ທາງພາກເໜືອຊ່ວງເດືອນ 12 ໃຫ້ກະກຽມ ໜຶ່ງ ຄືເຊັກລົດໃຫ້ດີ ສອງ ຄືເຄື່ອງນຸ່ງຕ່າງໆ ຕ້ອງໜາຕ້ອງແໜ້ນໜ້ອຍໜຶ່ງພີ່ນ້ອງ ເພາະວ່າອາກາດມັນຈະໜາວແຮງ. ໃຜນອນຫ້ອງແອນີ້ຫຼຸບ ນອນຫ້ອງພັດລົມນີ້ພໍດີເລີຍ. ເອົ້າ ບໍລິເວນນີ້ກໍເນາະ ເປັນເດີ່ນທີ່ວ່າເຂົາຊົນງົວກັນ. ເດີ່ນນີ້ຈະກວ້າງເຕີບນະ ຈະກວ້າງເຕີບ ສ່ຳເຄິ່ງເດີ່ນບ້ານພີ່ນ້ອງ ເຄິ່ງເດີ່ນບ້ານ ເຄິ່ງເດີ່ນບ້ານໃຫຍ່ ເຄິ່ງໜຶ່ງຂອງເດີ່ນບ້ານໃຫຍ່ເນາະ. ຖ້າວ່າທຽບໃສ່ ຕາມບໍລິເວນນີ້ຈະເປັນຫວ່າງທີ່ວ່າເຂົາເຈົ້າຈະຊົນງົວກັນເລີຍແຫຼະ ຫວ່າງບ່າວໂນດຢືນຢູ່ນີ້ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ຢູ່ໃນຮົ້ວໂຕນີ້ນີ້ເນາະ ຈະແມ່ນເລີຍ. ຂົວນີ້ຈະເປັນຂົວອູ່ພີ່ນ້ອງເນາະ ຊິເຮັດດ້ວຍສາຍສະລິງໃຫຍ່ ເສັ້ນໃຫຍ່. ຂົວແບບຊີ້ນີ້ຢູ່ທາງເໜືອເຮົາຈະມີຫຼາຍເນາະ ບໍ່ວ່າຈະເປັນເມືອງທ່າໂທມກໍມີພີ່ນ້ອງເນາະ ຈະມີຫຼາຍ. ຢູ່ເມືອງທ່າໂທມນີ້ມີປະມານສາມຫາສີ່ແຫ່ງ ຂົວອູ່ແບບຊີ້. ສ່ວນຫຼາຍຢູ່ໃນເຂດໃນຊົນນະບົດ ເຂົາເຈົ້າໃຊ້ຂົວແບບຊີ້ໃນການໄປມາຫາສູ່ກັນເນາະ. ໂອ້ ຄັກຂະໜາດພີ່ນ້ອງເອີຍ ຄັກໆໆ. ເສັ້ນສະລິງໃຫຍ່ໆແບບຊີ້ເລີຍນະ ໜ້າຈະໃຊ້ງານປະມານ 20 ປີແລ້ວແຫຼະ ບ່າວໂນດຄິດວ່າເນາະ ໃຊ້ງານປະມານ 20 ປີແລ້ວ ຫຼືວ່າປະມານ 10 ປີແລ້ວແຫຼະ ຂົວອູ່ແບບຊີ້. ຊ່ວງນ້ຳຂຶ້ນນີ້ກໍຄືຊິບໍ່ຂຶ້ນແຮງປານໃດເນາະ ຂົວອູ່ກໍຍັງຢູ່ຢູ່ ແຕ່ວ່າຢູ່ບ້ານເຮົານີ້ກໍບໍ່ມີແລ້ວ ແບບຊີ້ນີ້ບໍ່ມີແລ້ວ ຂົວແບບຊີ້ນີ້ເນາະ ຈະເປັນແຕ່ຂົວເຫຼັກ ຫຼືວ່າຂົວປູນເທົ່ານັ້ນເນາະ. ສາຍນ້ຳຈັງນີ້ເປັນສາຍນ້ຳຫຼັກໄດ໋ເນາະ ເປັນແມ່ນ້ຳສາຍຫຼັກໆຂອງຄົນໃນເຂດນີ້ພີ່ນ້ອງ ບໍ່ວ່າຈະເປັນຢູ່ເມືອງອະນຸວົງເນາະ ທີ່ວ່າເຂົາເຈົ້າໃຊ້ນ້ຳນີ້ເອົາໄວ້ຫາຢູ່ຫາກິນພີ່ນ້ອງ ເອົາໄວ້ເຮັດກະເສດຕະກອນ ປູກຝັງຕ່າງໆເນາະ ກໍໃຊ້ແມ່ນ້ຳນີ້. ການພັດທະນາຕ່າງໆກໍຕ້ອງຜ່ານແມ່ນ້ຳນີ້ແຫຼະພີ່ນ້ອງເອີຍ ໃຊ້ແມ່ນ້ຳນີ້ເນາະ ໃນການພັດທະນາເມືອງ. ຖ້າວ່າບໍ່ມີແມ່ນ້ຳນີ້ກໍເຮັດໃຫ້ຄົນບໍ່ຮູ້ຈັກພີ່ນ້ອງເນາະ. ເຮົາເບິ່ງໝູ່ບ້ານນີ້ແລ້ວ ກໍຈະຄືກັບອັນຮູບແຕ້ມ ພາບແຕ້ມພີ່ນ້ອງເອີຍເນາະ. ເຮືອນຊານເຂົາຈະຢູ່ພຸ້ນເທິງພຸ້ນເນາະ ແລ້ວຈະມີແມ່ນ້ຳໄຫຼຜ່ານໜ້າໝູ່ບ້ານ. ແຕ່ວ່າຢູ່ຄົນໃນເຂດນີ້ກໍເປັນເລື່ອງທຳມະດາແຫຼະພີ່ນ້ອງເນາະ ເປັນເລື່ອງປົກກະຕິຂອງເຂົາແຫຼະ. ແຕ່ວ່າສຳລັບເຮົາທີ່ວ່າຢູ່ໃນເມືອງ ທີ່ວ່າບໍ່ເຄີຍພໍ້ແບບຊີ້ ບໍ່ເຄີຍເຫັນແບບຊີ້ ກໍຮູ້ສຶກວ່າຕື່ນເຕັ້ນພີ່ນ້ອງເນາະ ຕື່ນເຕັ້ນ. ໂອ້ ຢູ່ໃກ້ໆນີ້ກໍມີຮ້ານຂາຍເຄື່ອງພີ່ນ້ອງເນາະ ຮ້ານຂາຍເຄື່ອງຈະເປັນແບບນີ້ແຫຼະເນາະ ເປັນຮ້ານຂາຍທີ່ວ່າບໍ່ໃຫຍ່. ສະບາຍດີ ສະບາຍດີ ສະບາຍດີພໍ່ເອີຍ ສະບາຍດີພໍ່ເອີຍ. ໂອ້ ຂໍຖ່າຍທຳແດ່ເດີ. ໂດຍ ອັນນີ້ຄືບ້ານເອົາກາງເນາະ. ເອີ ເອົາກາງ. ໂອ້ ອັນລູກຂໍຖາມແດ່ ອັນປະມານເດືອນໃດເພິ່ນກິນຈຽງຢູ່ນີ້? ໂອ້ ເດືອນອັນນ່າ ເດືອນ 12 ວັນທີ 20 ວັນທີ 29. ວັນທີ 29. ເອີ ເດືອນ 12 ວັນທີ 29 ເລີຍ ຍາວ 2 ເດືອນ. ໂອ້ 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 ອີກ 2 ເດືອນເນາະ. ເອີ ຊ່ວງນັ້ນໜາວບໍ່ທາງນີ້? ໂອ້ ເວລາຍັງອັນນ່າ ເດືອນ 12 ນີ້ແຫຼະ ໜາວຫຼາຍ. ໜາວແຮງ. ເອີ ໜາວແຮງເດ້. ໂອ້ ທາງນີ້ດັງໄຟຜິງເນາະ ໜ້າບ້ານເນາະ. ເອີ ເຫັນແລ້ວບໍ່? ຕ້ອງໄດ້ ນີ້ແຫຼະພີ່ນ້ອງເອີຍ ຕ້ອງໄດ້ດັງໄຟ ຕ້ອງໄດ້ດັງໄຟໄດ໋ ຍາມນະ. ເຈົ້າ ໂດຍ ໂດຍ ມາຈາກປະເທດໄທວະ? ມາຈາກລາວ ເຮົາມາແຕ່ສະຫວັນນະເຂດ. ສະຫວັນນະເຂດ. ໂດຍ ທາງໃຕ້ ທາງໃຕ້ພໍ່ເອີຍ. ທາງໃຕ້ເນາະ. ໂດຍ ທາງພາກໃຕ້. ເຈົ້າ ໂດຍ ໂດຍ ໂດຍ. ເອົາ ອັນນີ້ຮ້ານພໍ່ເລີຍເນາະ. ເອີ ຂາຍດົນແລ້ວບໍ່? ເອີ ເຮືອນໂຕນີ້ເຮືອນພັກຂອງເດັກນ້ອຍ. ເອີ ແລ້ວ ຮຽນຢູ່ ຮຽນວ່າໂຮງຮຽນ ມ.ສ ໂຕນີ້ ແຕ່ວ່າ ເຂົາຍ້າຍໄປ ຍ້າຍໂຮງຮຽນ ມ.1 ມ.6 ໄປຮອດ ມ.4 ຢູ່ບ້ານອອກໃຕ້ແລ້ວ ເຂົາຍ້າຍໄປແລ້ວ ພໍຊື້ເຮືອນຕົວນີ້ແຫຼະ. ໂອ້ ຂາຍເຄື່ອງ ເຄື່ອງຍ່ອຍນີ້ແຫຼະ. ໂດຍ ໂດຍ ອັນນີ້ເປັນຫໍພັກເຂົາເນາະ. ເປັນຫໍພັກອັນ ຂອງເດັກນ້ອຍ ເດັກນ້ອຍ. ໂອ້ ແລະພໍ່ເພິ່ນມາຂາຍເຄື່ອງຢູ່ນີ້. ໂດຍ ໂດຍ ເອົາ ຂອບອົກຂອບໃຈພໍ່ເອີຍ. ຮ້ານນ້ອຍໆ ອັນນີ້ຄືມິນິມາເກັດ ມິນິອີ່ຫຼີພີ່ນ້ອງ. ເອົາ ອັນນີ້ແຫຼະຄືຮ້ານຂາຍເຄື່ອງຢູ່ໃນບ້ານ ບ້ານອ່າວກາງພີ່ນ້ອງເອີຍເນາະ. ຂາຍຕາມນີ້ແຫຼະ ໃຫ້ກັບຊາວບ້ານແດ່ ໃຫ້ກັບນັກທ່ອງທ່ຽວແດ່ທີ່ວ່າມາຫຼິ້ນເນາະ. ບ້ານອ່າວກາງກໍເປັນບ້ານໜຶ່ງທີ່ວ່າກຳລັງຈະເປີດເປັນສະຖານທີ່ທ່ອງທ່ຽວພີ່ນ້ອງເນາະ. ຊ່ວງນີ້ນ້ຳລົງແລ້ວ ສາຍນ້ຳຈັງກຳລັງລົງເນາະພໍ່ເນາະ. ເອີ ລົງແລ້ວດຽວນີ້ນະ. ອັນຄົນຄືຊິມາຫຼິ້ນຫຼາຍບັດນີ້. ອໍ ເນາະ. ທຸກມື້ແຫຼະ. ແມ່ນບໍ່? ເອີຍ ປະເທດໄທ ນີ້ ປະເທດໄທກໍມາ. ມາປະເທດໄທເລີຍ ມາຫຼາຍໆເທື່ອແລ້ວບໍ່ ມາປະເທດ ເອີ ປະເທດໄທ ນັກທ່ອງທ່ຽວໄທກໍມາ. ເອີ ນັກທ່ອງທ່ຽວໄທມານອນຄືນໜຶ່ງຢູ່. ເອີ ຜ້າຕົວນີ້ ນອນໄດ້ບໍ່? ມານອນ. ເອີ ກາງເຕັນນອນກໍໄດ້. ເອີ ໂອ້ ເຂົາເຈົ້າກຽງໃກ້ກຽງເຄື່ອງນຸ່ງຫຸ່ງນອນມາພ້ອມ ມາເລີຍ. ເອີ ກະກຽມເອງແລ້ວມາກາງເຕັນນອນໄດ້. ເອີ ຕ້ອງໄດ້ຂໍບ້ານເພິ່ນກ່ອນບໍ່ ຫຼືວ່າແນວໃດ? ເອີ ຂໍບ້ານເພິ່ນກ່ອນເນາະ. ເອີ ບໍ່ຂໍກໍໄດ້. ບໍ່ຂໍກໍໄດ້ເນາະ. ເອີ ບ້ານເຮົາທ້ອງຖິ່ນເຂົາເຂດເຂົາກໍເຮົານີ້ສະຫງົບແລ້ວ. ເອີ ໂອ້ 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 ໄປຕາມມີຕາເກີດໄປຕາມເຄີຍເດ້. ໂດຍ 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 ເອີ ຄັກ ເອົາໄວ້ເທື່ອໜ້າລູກຊິມາກາງເຕັນນອນເດີພໍ່ເດີ. ເຈົ້າ ດຽວຊິຊວນໝູ່ມາ. ໂອ້ ເຈົ້າ ຕໍ່ໜ້າແຫຼະຊິ ຄຳວ່ານັກທ່ອງທ່ຽວແຫຼະມາຈາກປະເທດໄທ ປະເທດລາວຂອງເຮົານີ້ມາຫຼາຍໆ ມາຕະຫຼອດນີ້ແຫຼະ. ຈັ່ງນັ້ນແຫຼະ ຊິຄົ້ນຄວ້າເຮັດບ້ານພັກ. ໂອ້ ຊິໄດ້ເຮັດເປັນສະຖານທີ່ທ່ອງທ່ຽວຕ່າງຫາກແລ້ວບັດນີ້ເນາະ. ເອີ ໃນຊ່ວງນັ້ນພີ່ນ້ອງ ຊ່ວງທີ່ວ່າເພິ່ນພັດທະນາແລ້ວ ເພິ່ນຈະໄດ້ມີເກັບຄ່າ ແລ້ວກໍມີບ້ານພັກບ້ານຫຍັງໃຫ້ຢູ່ເນາະ. ເຈົ້າຊື່ແນວໃດກໍ? ຊື່ຫວັງເຮີໂລ. ຫວັງເຮີໂລ. ເອີ ໂອ້ ອາຍຸແຫຼະ 70 ປາຍປີແລ້ວ. 70 ປາຍປີແລ້ວ. 70 ໂອ້ 80 ພໍ່ ໃກ້ຈະຮອດ 80 ປີແລ້ວ. ພໍ່ຍັງໜຸ່ມຢູ່ເດ້ນີ້ນະ. ເຮົາຄິດວ່າພໍ່ປະມານ 50 ຫາ 60 ນີ້. ໂອ້ ບໍ່ ແຕ່ວ່າໜ້າຕາພໍ່ມັນບໍ່ຄືກັບຄົນ 70 ປາຍເດ້ພໍ່ເອີຍ. ທາງນີ້ນະ ຄືເບິ່ງຄົນຄືບໍ່ອາຍຸຮອດ 79 80 ເດ້. ໜ້າພໍ່ຍັງໜຸ່ມຢູ່. ເອີ ເຮົາ ຄັນແມ່ນວ່າພໍ່ເພິ່ນບໍ່ບອກນີ້ກໍບໍ່ຮູ້ພີ່ນ້ອງວ່າອາຍຸຈັກປີ. ຍັງແຂງແຮງເນາະ. ຍັງແຂງແຮງ ນອນນຳເມຍກໍຍັງນອນໄດ້ແຫຼະ. ເອີ ຍັງນອນນຳເມຍໄດ້ແມ່ນບໍ່? ໄດ້ ເອີ ເອີ ເອົາ ພີ່ນ້ອງເອີຍ ນີ້ກໍຄືຄວາມຮູ້ໄດ້ຢູ່ທາງເຂດນີ້ເນາະ. ເອົາ ຂອບອົກຂອບໃຈພໍ່ເອີຍ. ໂອ້ຍ ເອົາ ຢູ່ດີມີແຮງເດີພໍ່ເດີ. ໂດຍ ໂດຍ ເອົາ ລູກຂໍອັນຂີ່ລົດເລາະໝູ່ບ້ານແດ່ເດີ. ຖ່າຍທຳໝູ່ບ້ານແດ່ໄດ້ຢູ່ເນາະ? ເອີ ໄດ້. ໂດຍ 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 ຂອບອົກຂອບໃຈພໍ່ເອີຍ ຂອບອົກຂອບໃຈ. ໂດຍ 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 ເອີ ພີ່ນ້ອງ ຄັກໆໆ ຄົນໃນເຂດນີ້ຄັກພີ່ນ້ອງເອີຍ. ບັນຍາກາດດີ ຜູ້ຄົນກໍຍິ້ມແຍ້ມເບີກບານ ຍິນດີຕ້ອນຮັບນັກທ່ອງທ່ຽວນະ. ຖ້າວ່າໃຜຊິມາຫຼິ້ນມາທ່ຽວກໍມາໄດ້ພີ່ນ້ອງ ພາກັນມາເດີ. ຊ່ວງນີ້ບ້ານອ່າວກຳລັງງາມພີ່ນ້ອງ. ຫຼັງຈາກທີ່ວ່າມາຫຼິ້ນເມືອງອະນຸວົງ ແຂວງໄຊສົມບູນແຫຼະ ຢ່າລືມບ້ານອ່າວກາງ ແລະກໍຢ່າລືມມາອຸດໜູນພໍ່ເພິ່ນ. ພໍ່ເພິ່ນນີ້ຢູ່ຂົວພາກເບື້ອງນີ້ພີ່ນ້ອງ. ເວລາເຮົາເຂົ້າມາເນາະ ເຮົາຈະຂ້າມຂົວມາພາກເບື້ອງນີ້ກໍເປັນຮ້ານພໍ່ເພິ່ນແຫຼະ. ຮ້ານຕະຫຼາດນ້ອຍໆ ຫຼືວ່າມາເກັດນ້ອຍໆ ພີ່ນ້ອງ. ຂາຍຄົບໝົດເນາະ ຂາຍຄົບໝົດ ມາຊື້ນຳເພິ່ນໄດ້ ມາອຸດໜູນເພິ່ນໄດ້ພີ່ນ້ອງ. ໂອ້ ເພິ່ນໃສ່ນ້ຳລິນເດ້ພີ່ນ້ອງທາງນີ້ເນາະ. ອັນນີ້ຈະເປັນນ້ຳລິນທີ່ວ່າເພິ່ນຕໍ່ມາແຕ່ພູພຸ້ນແຫຼະເນາະ. ເປັນໂຄງການທີ່ເຂົ້າມາຊ່ວຍເຫຼືອ ເປີດໄວ້ແບບນີ້ຕະຫຼອດ. ທາງບ້ານເພິ່ນນີ້ບໍ່ອຶດນ້ຳໃຊ້ດອກພີ່ນ້ອງ. ຖ້າບໍ່ມີນ້ຳລິນເພິ່ນກໍຊິໃຊ້ພຸ້ນແຫຼະ ໃຊ້ນ້ຳຈັງຢູ່ລຸ່ມພຸ້ນເນາະ. ອາບຢູ່ນັ້ນ ໃຊ້ຢູ່ນັ້ນ ຫາປາຢູ່ນັ້ນ ຫາຢູ່ຫາກິນກໍຢູ່ນັ້ນ. ເອົາ ເລາະເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງເອີຍເນາະ. ກະເທີນວ່າເຂົ້າມາແຫຼະ ຂັບລົດເລາະໆເບິ່ງກ່ອນບັນຍາກາດໝູ່ບ້ານເພິ່ນ. ນັ້ນນີ້ແຫຼະ ໝູ່ບ້ານໃນເຂດຊົນນະບົດເຮົາ. ໂດຍ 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 ສະບາຍດີ. ເພິ່ນກຳລັງສານພີ່ນ້ອງ ສານແນວໃສ່ໄກ່ເດ້ເນາະ. ເອີ ນີ້ເຫັນບໍ່? ຄົນທາງນີ້ ຄົນທາງນີ້ນີ້ເພິ່ນສານແນວໃສ່ໄກ່ພີ່ນ້ອງເນາະ ເອົາໄວ້ຂັງໄກ່ ນີ້ຂັງໄກ່ຂັງເປັດເພິ່ນພີ່ນ້ອງ ຢູ່ທາງນີ້ນີ້. ຄັກອີ່ຫຼີພີ່ນ້ອງເອີຍ ບໍ່ໄດ້ຊື້ໃດ ເອົາມາແຕ່ສວນແຕ່ໄຮ່ໂລດ ແລ້ວກໍມາສານເອົາເລີຍ ຢູ່ແບບສະບາຍໆ. ຜູ້ເຖົ້າທາງນີ້ອາຍຸຍືນພີ່ນ້ອງເນາະ. ເພາະວ່າເພິ່ນຢູ່ທາງພາກເໜືອ ອາກາດນີ້ເຢັນ. ໂອ້ ອໍ ຖັກໃສ່ເປັນສຸມ ຫຼືວ່າເປັນກະຕ່າ ເອົາໄວ້ໃສ່ສັດລ້ຽງ ໃສ່ໄກ່ ໃສ່ເປັດ ເອົາໄປຄ້າໄປຂາຍກໍໃສ່ອັນນີ້. ສຸມກະຕ່າບ້ານເຮົານີ້ຕ້ອງຊື້ ແຕ່ວ່າບ້ານເພິ່ນນີ້ບໍ່ໄດ້ຊື້ເລີຍ. ອໍ ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າໃຫຍ່ເດ້ພີ່ນ້ອງເອີຍເນາະ. ບ່າວໂນດເລາະມາທາງພີ້ນີ້ ຍັງບໍ່ທັນໄດ້ສຸດ ເລາະຂຶ້ນໄປເມື່ອກີ້ນີ້ກໍເປັນທາງຂຶ້ນເຮືອນເຂົາ ຄິດວ່າຈະເປັນທາງເລາະຕາມບ້ານເນາະ ຂຶ້ນໄປກໍເປັນທາງຂຶ້ນເຮືອນ. ອັນນີ້ຄືເດັກນ້ອຍໃນໝູ່ບ້ານພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ສຸດແລ້ວພີ່ນ້ອງ ຮອດຕອນນີ້. ໂອ້ ອັນນີ້ອຸ້ມນ້ອງເນາະ. ຮູ້ຈັກຮຽນເອົານ້ອງແຕ່ນ້ອຍໆເລີຍ. ເຈົ້າຈັກປີແລ້ວລະ? ເອົານ້ອງ ອຸ້ມນ້ອງພີ່ນ້ອງເບິ່ງພຸ້ນ ຄວາມເຂົາເຈົ້າດຸໝັ່ນ. ພໍ່ແມ່ນີ້ລົງໄຮ່ລົງສວນ ທາງອັນລູກສາວນີ້ເອົານ້ອງແທນພໍ່ແທນແມ່ ແລະອາຍຸລາວຍັງນ້ອຍໆເດ້ນີ້ ອາຍຸລາວຍັງບໍ່ໄດ້ຫຼາຍເດ້ ໄດ້ຢູ່ປະມານ 5-6 ປີ 7 ປີພີ່ນ້ອງເນາະ. ໂທ້ ອຸ້ມນ້ອງແຕ່ນ້ອຍໆເລີຍ ນ້ອງລາວໝົດເລີຍເດ້ຢູ່ລຸ່ມນີ້ ແມ່ນໝົດເລີຍ. ຕໍ່ພີ່ນ້ອງເອີຍເນາະ ໝູ່ບ້ານເພິ່ນກໍຈະຢູ່ສູງຂຶ້ນໄປແບບນັ້ນແຫຼະເນາະ ຂຶ້ນໄປຕາມຕີນພູຫົວພູແບບນັ້ນ ກ່ອນຈະໄດ້ເຮືອນຫຼັງໜຶ່ງ ກ່ອນຈະໄດ້ເປັນບ້ານຊີ້ກໍບໍ່ໄດ້ງ່າຍພີ່ນ້ອງເນາະ ຕ້ອງໄດ້ຜ່ານຫຍັງຫຼາຍໆຢ່າງມາ. ຄັກອີ່ຫຼີງົວນີ້ ເປັນງົວທີ່ວ່າເຂົາເຈົ້າລ້ຽງຢູ່ໃນນີ້ພີ່ນ້ອງເນາະ ກໍຄືງົວຈາມາລີນເນາະ ເປັນສາຍພັນຂອງອັນທາງເໜືອເຮົາເດ້ ບໍ່ວ່າຈະເປັນຊຽງຂວາງ ອຸດົມໄຊ ໄຊສົມບູນພີ່ນ້ອງ. ທາງເຂດເໜືອນະຈະມີຫຼາຍງົວແບບນີ້ ຢູ່ທາງໃຕ້ນີ້ຈະບໍ່ມີເລີຍງົວນີ້ເນາະ. ຄັກອີ່ຫຼີ ຄັກອີ່ຫຼີພີ່ນ້ອງ. ຫວ່າງນີ້ຈະເປັນໄຮ່ນາເຂົາເຈົ້າພີ່ນ້ອງເນາະ. ບ່າວໂນດອາດຈະບໍ່ໄດ້ໄປສຸດບ້ານເຂົາພີ່ນ້ອງ ເພາະວ່າທາງມັນຍາກຫຼາຍເນາະ ເຂົ້າໄປໃນແຮ່ງເລິກກວ່າໄປອີກພຸ້ນ ເລິກເຂົ້າໄປເປັນເຮືອນທີ່ວ່າຢູ່ໃນຫຸບເຂົາເລີຍນະເນາະ. ບັນຍາກາດນີ້ຈະໜາວຕະຫຼອດປີ ຖ້າຖືກຊ່ວງເດືອນ 12 ນີ້ແຮ່ງໜາວກວ່ານີ້ພີ່ນ້ອງເອີຍ ແຮ່ງໜາວກວ່ານີ້ ເດືອນ 12 ນີ້ເນາະ. ໂອ້ ໂອ້ ເລາະລຽບໄປນີ້ກໍເປັນສາຍນ້ຳຈັງເລີຍເນາະ ທີ່ວ່າໄຫຼມາແຕ່ໄຊສົມບູນພີ່ນ້ອງ ໄຫຼອອກໄປບ້ານອ່າວໃຕ້ພຸ້ນແຫຼະບັດນີ້. ສາຍນ້ຳຈັງສາຍນີ້ນີ້ ອັນນີ້ຈະເປັນໂຮງຮຽນ ອັນນີ້ຄືໂຮງຮຽນປະຖົມພີ່ນ້ອງເນາະ ໂຮງຮຽນປະຖົມຢູ່ບ້ານອ່າວກາງພຸ້ນແຫຼະ. ໝູ່ບ້ານເພິ່ນກໍວ່າ ເວລາເຮົາແນມໄປແບບຊີ້ນີ້ ໝູ່ບ້ານເພິ່ນນີ້ຈະຢູ່ຫວ່າງສູງພຸ້ນ ຢູ່ພຸ້ນ ທະເລີຢູ່ພຸ້ນພີ່ນ້ອງເອີຍເນາະ ສູງທະເລີຢູ່ພຸ້ນແຫຼະເນາະ ລຽບຕາມຕີນພູລົງມາເລີຍ. ອ້າວ ພີ່ນ້ອງເອີຍເນາະ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອ່າວກາງພີ່ນ້ອງ ເປັນໝູ່ບ້ານທີ່ວ່າກຳລັງເລີ່ມທີ່ວ່າຈະພັດທະນາກາຍເປັນສະຖານທີ່ທ່ອງທ່ຽວ ຢູ່ໃນແຂວງໄຊສົມບູນ ເມືອງອະນຸວົງນັ້ນເອງພີ່ນ້ອງເນາະ. ໝູ່ບ້ານນີ້ໜ້າທ່ຽວໃດ໋ ເພາະວ່າໝູ່ບ້ານນີ້ຍັງມີວິຖີຊີວິດແບບດັ້ງເດີມເນາະ ແລ້ວກະມີສິ່ງແປກໃໝ່ທີ່ວ່າຫຼາຍໆຄົນຍັງບໍ່ເຄີຍເຫັນ. ມື້ນີ້ກະບ່າວໂນດມາເປີດປະສົບການໃໝ່ໃນການຖ່າຍທຳວິຖີຊີວິດຂອງຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອາດຈະບໍ່ທົ່ວເຖິງພີ່ນ້ອງ ຍັງບໍ່ໄດ້ໄຖ່ຖາມໄຖ່ຊາວບ້ານເຂົາເຈົ້າທົ່ວເຖິງປານໃດ ກໍຕ້ອງຂໍໂທດຂໍອະໄພນຳເນາະ ເພາະວ່າບ່າວໂນດມາເປັນຄັ້ງທຳອິດເນາະພີ່ນ້ອງເນາະ ມາເປັນຄັ້ງທຳອິດເດີ ກໍເລີຍວ່າຍັງບໍ່ທັນໄດ້ລຶ້ງໃຜພີ່ນ້ອງ. ເອົາໄວ້ໂອກາດໜ້າບ່າວໂນດມາໃໝ່ ບ່າວໂນດຈະຫາພີ່ນ້ອງທາງຝັ່ງນີ້ກ່ອນ ຫາພີ່ນ້ອງທາງຟາກນີ້ກ່ອນເນາະ ທາງເໜືອກ່ອນ ເພື່ອວ່າຈະມາເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້າໃນຊ່ວງຕໍ່ໆໄປນະພີ່ນ້ອງ. ເອົາ ຝາກຕິດຕາມຮັບຊົມໄປນຳກັນ. ຕ້ອງຂໍຂອບໃຈໝົດທຸກຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.